ະບາຍດີພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ, ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ພໍ່ແມ່ພີ່ນ້ອງ ກະມາພົບພໍ້ກັນໃນມື້ນີ້ເນາະ ຢູ່ທີ່ໂຮງງານນ້ຳດື່ມຂອງບ່າວລີເນາະ. ກະພໍດີເຮົາໄດ້ເຈາະນ້ຳບາດານອີກບໍ່ໜຶ່ງຫັ້ນນະ, ແຕ່ວ່າຍັງບໍ່ໄດ້ອັບເດດໃຫ້ກັບພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທີ່ເພິ່ນສະໜັບສະໜູນບ່າວລີມາເທື່ອເນາະ, ໃຫ້ທຸກທ່ານທຸກຄົນເຂົ້າມາເບິ່ງເທື່ອນະ. ມື້ນີ້ເນາະ ບ່າວລີກໍເລີຍວ່າຈະເອົາໂອກາດນີ້ຣີວິວເນາະ ບໍ່ບາດານເນາະ ບໍ່ໃໝ່ຂອງບ່າວລີເນາະ ວ່າມັນຈະເປັນຈັ່ງໃດ, ກໍເຂົ້າໄປຕິດຕາມຮັບຊົມພ້ອມໆກັນເນາະ. ກະຄ່ອຍຄ່ຳຍາມແລງ ພໍ່ແມ່ພີ່ນ້ອງ, ນີ້ແສງແດດເນາະ, ຕາເວັນໃກ້ໆຈະຕົກແລ້ວເນາະ. ນີ້ເຫັນ ໂອ້ ລາງໆຢູ່ເທິງພຸ້ນເນາະ, ກະອອນຊອນເນາະ. ອັນນີ້ກໍຄືເປັນຄອງ ເຮົາວ່າຈະເຮັດບໍ່ນ້ຳເນາະ, ບໍ່ເກັບນ້ຳທີ່ວ່ານ້ຳເສດຫັ້ນນະ, ກະໃກ້ໆຈະສຳເລັດແລ້ວເນາະ ສຳລັບການຂຸດນະ, ເພາະວ່າເຮົາແບ່ງເວລາ, ເວລາວ່າງເຮົາກໍມາຂຸດຫັ້ນນະເນາະ. ເວລາເຮັດວຽກເຮົາກໍເຮັດວຽກຫັ້ນ, ເວລາວ່າງໆເຮົາກໍມາຂຸດ, ກະໄດ້ເລິກພໍສົມຄວນແລ້ວເນາະ. ຫຼັງຈາກນັ້ນບ່າວລີກໍຈະໄດ້ຫາຊື້ຜ້າຢາງເນາະ ມາໃສ່ ແລ້ວກໍເອົານ້ຳມາໃສ່ ແລ້ວກໍເອົາປາດຸກປາຫຍັງມາປ່ອຍໃສ່ ແລ້ວກໍປ່ອຍຜັກປ່ອຍຫຍັງໃສ່ຫັ້ນນະ, ອັນໃດແນວເປັນກິນເນາະ ກໍຈະໄດ້ມາປ່ອຍໃສ່ ເພື່ອໃຫ້ນ້ອງໆທີ່ມາເຮັດວຽກນຳບ່າວລີຫັ້ນ ໄດ້ມີອັນຢູ່ອັນກິນເນາະ. ກໍສຳລັບບໍ່ນ້ຳບາດານບໍ່ໃໝ່ເນາະ ກໍສຳເລັດເປັນທີ່ຮຽບຮ້ອຍເນາະ, ສຳເລັດໄດ້ 2 ມື້ແລ້ວລະ, ແຕ່ວ່າບ່າວລີກໍຫຍຸ້ງແດ່ເນາະ, ກໍເລີຍວ່າບໍ່ໄດ້ອັບເດດໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ. ບໍ່ນີ້ນີ້ຈະເລິກກວ່າບໍ່ເກົ່າຫັ້ນຫຼາຍພໍສົມຄວນເລີຍເນາະ, ເປັນເຄິ່ງເລີຍກໍວ່າໄດ້. ບໍ່ນີ້ນີ້ຈະມີຄວາມເລິກຢູ່ທີ່ 72 ແມັດເນາະ, ນີ້ 72 ແມັດເນາະ ຄວາມເລິກຂອງບໍ່ນີ້. ໂອ້ໂຖ ອັນນີ້ສູງເກີນໄປເນາະ ພໍ່ແມ່ພີ່ນ້ອງເອີຍ, ຈັກໜ່ອຍເຮົາຈະໄດ້ປັບລົງຕື່ມເນາະ. ເພາະມັນຍັງສູງຢູ່ເນາະ ມັນບໍ່ສະເໝີກັນ. ດຽວເຮົາແປງອັນນີ້ກ່ອນເນາະ. ໜູມູນ ອັນຕັດເດ້ ເອົາມາໃຫ້. ດຽວເຮົາແປງໂຕນີ້ກ່ອນເນາະ. ໂອ້ ເພິ່ນປ້ຳນ້ຳຢູ່ບໍ່ ຫຼືວ່າແນວໃດ? ບາງທີອ້າຍຂອງບ່າວລີອາດຈະປ້ຳນ້ຳຢູ່ນະ ແມ່ນເນາະ? ເພິ່ນປ້ຳນ້ຳຢູ່ເນາະ. ສຳລັບທໍ່ເຮົາກໍໄດ້ຝັງໄປເປັນທີ່ຮຽບຮ້ອຍເນາະ, ຝັງໄປຫາອຸ່ງນ້ຳເຮົາພຸ້ນແຫຼະ, ອຸ່ງນ້ຳຢູ່ທາງເບື້ອງນັ້ນເນາະ, ເຮົາໄດ້ຝັງເປັນທີ່ຮຽບຮ້ອຍ. ສູງໂພດ ຕັດລົງຕື່ມ. ຊ່ຳນີ້ ເນາະ ປະມານນັ້ນ. ກໍມີສຽງເພງມາ ພໍ່ແມ່ພີ່ນ້ອງເນາະ, ເພາະວ່າມັນມີຮ້ານຢູ່ເທິງພຸ້ນເນາະ, ແຕ່ຢູ່ບ່ອນນີ້ມັນສູງນະ ກໍເລີຍວ່າຢ້ານສຽງເພງຈະເຂົ້າ. ຖອດອອກເລີຍ ເບິ່ງ. ຖອດເລີຍ. ເບິ່ງ ຈັບອັນນີ້. ເອົາ ມັນກໍແມ່ນແລ້ວເດ້ ເບິ່ງ. ມັນຫຼຸບເຂົ້າເນາະ. ເອີ ມັນຫຼຸບລົງ. ໂອເຄ ໜ້າຈະໄດ້ບັດນີ້ນະ ປະມານນີ້ເນາະ. ສຳລັບສາຍໄຟສາຍຫຍັງເນາະ ກະແລ່ນໄປເປັນທີ່ຮຽບຮ້ອຍເນາະ. ດຽວເຮົາຈະລອງ ໄປເປີດນ້ຳເບິ່ງ ເປີດນ້ຳເບິ່ງ ແລ້ວເຮົາຈະລອງນຳໄປເບິ່ງນ້ຳເບິ່ງເນາະ ວ່າຈະອອກຫຼາຍອອກໜ້ອຍສ່ຳໃດນະ. ພຸ້ນເນາະ ສະວິດປິດເປີດ ບ່າວລີເປັນຄົນຕັ້ງເອງກັບມືເນາະ ຢູ່ພຸ້ນ. ສາຍໄຟສາຍຫຍັງກະຕໍ່ມາເປັນທີ່ລຽບຮ້ອຍ. ນີ້ ປ້ຳທຳງານລະເນາະ. ດຽວເຮົາຈະນຳໄປເບິ່ງນ້ຳເບິ່ງເນາະ. ນີ້ແຫຼະສາຍມັນເນາະ ເຮົາຝັງມາຕາມນີ້. ເພາະວ່າບ່າວລີເດີນທໍ່ມາໃສ່ກັບແທງນ້ຳເນາະ ແລ້ວກໍມາອອກນີ້. ສຳລັບສາຍໄຟສາຍຫຍັງນະ ບ່າວລີຕໍ່ຢູ່ພີ້ໄປ ກໍຄືບ່ອນນີ້ເນາະ. ຕອນນີ້ກໍຄືປ້ຳນ້ຳເຮົາກຳລັງທຳງານຢູ່. ເຮັດຫາກັນແລ້ວ. ທາງນີ້ກໍຄື ຈຳກຳລັງຝາພື້ນ. ສະບາຍດີຈຳ. ສະບາຍດີ. ປ້າໂທ້ ແຂງແຮງແທ້ ເບິ່ງຢ້ານ ເປັນຕາຢ້ານເດີ ຝາພື້ນຝາຫຼວນພຸ້ນ. ໂອ້ຍ ໂອ້ໂທ້ ໃຊ້ກຳລັງໜ້ອຍໜຶ່ງໄດ໋ນີ້. ອັນນີ້ເລື່ອມ ສະບາຍດີ. ສະບາຍດີ. ເມັກ FC ສະບາຍດີ. ປ້າ ພຸ້ນພາກັນຝາພື້ນ ແລ້ວກໍບ່ອນຫັ້ນກຳລັງຈະຕັ້ງເປັນບ່ອນດັງໄຟຢູ່ນອກເນາະ. ກໍຄືຕອນນີ້ຫັ້ນນ້ຳເນາະ ບ່າວລີມານີ້ ແລ້ວກໍ ໂອ້ ບ່ອນນີ້ລະວັງເດີ ທໍ່ນ້ຳເດີ ດັງໄຟນະ. ນັ້ນ ແລ້ວກໍມາອອກຢູ່ພີ້ເນາະ ແລ້ວກໍບ່າວລີຕໍ່ເຂົ້າໄປຖັງເນາະ. ຕອນນີ້ກໍຄືນ້ຳມາຢູ່ເນາະ ໄດ້ຍິນສຽງເນາະ ໄດ້ຍິນສຽງຢູ່ເນາະ. ກໍຄືນ້ຳບາດານບໍ່ໜຶ່ງຈະຢູ່ນີ້ເນາະ ກໍຄືເຮົາແລ່ນມາເນາະ ຈະໃຊ້ສະວິດເປີດນ້ຳຢູ່ນີ້ເນາະ ປິດເປີດນ້ຳ. ສຳລັບທາງນີ້ກໍຄືໃສ່ທາງນີ້ເນາະ ນີ້ ເວລາເຮົາເປີດໃດເບິ່ງນັ້ນ ເຮົາກໍເປີດນ້ຳໂຕນີ້. ອັນນີ້ເປັນສະວິດໄຟເປີດປ້ຳນ້ຳໂຕບໍ່ເກົ່າເນາະ. ໂຕນີ້ກໍຄືເຮົາກຳລັງເປີດບໍ່ບາດານບໍ່ໃໝ່ຢູ່ເນາະ ກະມີສອງບໍ່ເນາະ. ເຮົາກະໂອເຄ ໝັ້ນໃຈຢູ່ໃນການເກັບນ້ຳໄວ້ຫັ້ນນະ. ດຽວເຮົາມາເບິ່ງນຳກັນເນາະ ວ່າດຽວນີ້ເຮົາເປີດຢູ່ສອງອຸງເນາະ ອຸງນີ້ກະເປີດ ອຸງນີ້ກະເປີດເນາະ. ສະແດງວ່ານ້ຳເຂົ້າສອງອຸງໃນຕອນນີ້. ແນ່ ນະ ກໍຄືນ້ຳເຂົ້າອຸງນີ້ກັບອຸງໂຕນີ້ນະ ກໍຄືສອງອຸງລະຕອນນີ້. ກະມີບໍ່ບາດານສອງບໍ່ເປັນທີ່ລຽບຮ້ອຍໃນ ນະ ຕອນນີ້. ກໍຖືວ່າໝັ້ນໃຈພໍສົມຄວນ. ສຳລັບບໍ່ນີ້ ບໍ່ເກົ່ານີ້ ມີຄວາມເລິກຢູ່ທີ່ 44 ແມັດເນາະ 44 ແມັດ. ສຳລັບບໍ່ບາດານໂຕໃໝ່ນີ້ກໍຄືມີຄວາມເລິກຢູ່ທີ່ 72 ແມັດເນາະ ຖືວ່າເລິກພໍສົມຄວນເລີຍ. ກະເຮົາຈະປ້ຳສອງບໍ່ເລີຍໃນ ນະ ຕອນນີ້ເນາະ. ບໍ່ບາດານບໍ່ນີ້ນີ້ ປາໂທ້ ຄວາມເລິກສຸດໃຈ. ເວລາເຮົາຈະເປີດນ້ຳກໍຄືໄດ້ປິດໝົດທຸກສິ່ງທຸກຢ່າງ ຈຶ່ງເປີດໂຕນີ້ໄດ້ເນາະ ເພາະວ່າໃຊ້ໄຟຫຼາຍພໍສົມຄວນເລີຍ. ເພາະໄຟເຮົາມັນເປັນໄຟເຮືອນທຳມະດານະ ບໍ່ແມ່ນໄຟສາມເຟສຫັ້ນນະ ກໍເລີຍບໍ່ແພ້ເນາະ. ເຮົາຕ້ອງ ຕອນແລງໆເນາະ ເຮົາປິດໝົດທຸກສິ່ງທຸກຢ່າງ ແລ້ວກໍຈຶ່ງເປີດໂຕນີ້ເນາະ. ຕອນນີ້ກໍຄືທຳງານຢູ່ເນາະ ນ້ຳໄປເນາະ. ກະໂອເຄ ດຽວບ່າວລີຈະສະຫຼຸບໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຟັງນຳກັນເນາະ. ກະໂອເຄເນາະ ພໍ່ແມ່ພີ່ນ້ອງ ເປັນອັນສຳເລັດເສັດສິ້ນເນາະ. ໃຊ້ເວລາເຈາະຢູ່ 5 ມື້ດ້ວຍກັນເນາະ ໃນການເຈາະນ້ຳບາດານບໍ່ນີ້. ຕອນນີ້ໂຮງງານນ້ຳດື່ມຂອງບ່າວລີກໍຄືມີບໍ່ນ້ຳຢູ່ທີ່ສອງບໍ່ດ້ວຍກັນເນາະ ພໍ່ແມ່ພີ່ນ້ອງ. ເພາະວ່າບໍ່ດຽວຫັ້ນມັນນ້ຳບໍ່ພໍເນາະ ນ້ຳບໍ່ພໍ ເຮົາປ້ຳມາແລ້ວກະ ມັນແຫ້ງເນາະ ກະເລີຍວ່າມາເຈາະອີກບໍ່ໜຶ່ງເນາະ. ກະສຳລັບບໍ່ນ້ຳບາດານບໍ່ນີ້ເນາະ ກະເຈາະແລ້ວໄປປະມານ 2 ມື້ເນາະ ບ່າວລີກະມາແລ່ນໄຟ ແລ້ວກະມາຂຸດທໍ່ນ້ຳທໍ່ຫຍັງເນາະ ແລ່ນທໍ່ນ້ຳໄປຫາອຸງເກັບນ້ຳຫັ້ນນະ. ກະຄືບໍ່ນີ້ໃນໄດ້ ເພິ່ນເອົາຢູ່ລາຄາ 52,000 ບາດ ພໍ່ແມ່ພີ່ນ້ອງເນາະ ເພາະວ່າຄວາມເລິກມັນເລິກຫັ້ນນະ. ບໍ່ທີ່ແລ້ວ 35,000 ບາດເນາະ ບໍ່ນີ້ຄວາມເລິກຢູ່ທີ່ 72 ແມັດເນາະ 52,000 ບາດ. ກະຕົກເປັນເງິນກີບຢູ່ທີ່ 33,280,000 ກີບເນາະ. ຖ້າຕົກເປັນເງິນດອນ ຕົກເປັນເງິນດອນກະເບິ່ງກ່ອນເດີພໍ່ແມ່ພີ່ນ້ອງ. ຕົກເປັນເງິນດອນຢູ່ທີ່ ຕົກເປັນເງິນດອນຢູ່ທີ່ 1,560 ດອນເນາະ. ກະອັນນີ້ ໂອ້ ບ່າວລີກະຈົນຕາແຈ ພໍ່ແມ່ພີ່ນ້ອງເອີຍເນາະ ຈົນຕາແຈອີ່ຫຼີເລີຍ ເພາະວ່າຖ້າຫາກວ່າບ່າວລີເຮັດນ້ຳດື່ມມານະ ຖ້າບໍ່ມີນ້ຳເນາະ ເຮົາກະຈະບໍ່ມີນ້ຳຂາຍຫັ້ນນະ. ບ່າວລີກະບໍ່ຊ່າງຈະເຮັດແນວໃດເນາະ ແຕ່ວ່າໂຊກດີທີ່ບ່າວລີມີແມ່ຮັກແມ່ແພງເນາະ ຢູ່ທາງໄກເນາະ ທາງຕ່າງປະເທດພຸ້ນແຫຼະ ເພິ່ນຫັ້ນກະຮັກແພງເຮົາຄືລູກຄືເຕົ້າຜູ້ໜຶ່ງຫັ້ນນະ. ເພິ່ນກະເລີຍວ່າເຫັນບ່າວລີນີ້ເນາະ ຕົກຢູ່ໃນສະພາບແບບຈົນຕາແຈເລີຍກະວ່າໄດ້ແຫຼະ ພໍ່ແມ່ພີ່ນ້ອງ ເພາະວ່າເງິນບ່າວລີຫັ້ນບໍ່ມີເນາະ ເງິນໝົດຫັ້ນນະ ໃນການເຮັດໂຮງງານນ້ຳດື່ມເນາະ. ແຕ່ວ່າຊິເຮັດແນວໃດ ມັນມາເຖິງຂັ້ນນີ້ແລ້ວເນາະ ແບບນ້ຳຫັ້ນຊິໄດ້ຂາຍຢູ່ແລ້ວຫັ້ນນະ ແຕ່ວ່າສຳຜັດວ່າບໍ່ມີນ້ຳຂາຍຫັ້ນນະ. ເພິ່ນກະເລີຍວ່າ ໂອເຄ ດຽວແມ່ຈະຊ່ວຍເນາະ ເພິ່ນກະໄດ້ຊ່ວຍມາ 1,500 ຫຼຽນເນາະ. ແມ່ຢູ່ທາງຕ່າງປະເທດ ຢູ່ທາງໄກພຸ້ນແຫຼະເນາະ ເພິ່ນບໍ່ປະສົງອອກນາມເນາະ ເພິ່ນສົ່ງມາຊ່ວຍບ່າວລີ 1,500 ຫຼຽນເນາະ ຕົກເປັນເງິນບາດກະຢູ່ທີ່ປະມານ 49,000 ບາດເນາະ ປະມານ 49,000 ບາດ. ແລະກໍຍັງມີທາງແມ່ຈັນແດງ ບໍລິບູນເນາະ ຢູ່ທາງການາດາເນາະ ເພິ່ນກະສົ່ງມາຊ່ວຍບ່າວລີອີກ 400 ດອນເນາະ. ລວມທັງໝົດທັງມວນເນາະ ເງິນທີ່ຜູ້ໃຫຍ່ໃຈບຸນເພິ່ນສົ່ງມາກໍຄື 1,900 ດອນເນາະ 1,900 ດອນ ຕົກເປັນເງິນກີບຢູ່ທີ່ ຕົກເປັນເງິນບາດກ່ອນເນາະ ເງິນບາດຢູ່ທີ່ 62,000 ເນາະ 62,700 ບາດ ພໍ່ແມ່ພີ່ນ້ອງ. ບ່າວລີມາ 62,700 ບາດ ບ່າວລີມາເຈາະນ້ຳບາດານອັນນີ້ໝົດໄປຢູ່ 52,000 ເນາະ 52,000 ບາດ ຍັງເຫຼືອຢູ່ 10,700 ບາດ ພໍ່ແມ່ພີ່ນ້ອງ. ກະຄືບ່າວລີກະໄດ້ເອົາມານຳໃຊ້ໃນສິ່ງຕ່າງໆແດ່ ເພາະວ່າເຈາະນ້ຳບາດານນະ ເພິ່ນຈະຮັບສະເພາະແຕ່ທໍ່ເນາະ ທໍ່ນີ້ກໍຄືພົ້ນຈາກນ້ຳບາດານມາເນາະ ກັບສາຍໄຟຫັ້ນນະ ພົ້ນຈາກນ້ຳບາດານມາ. ສ່ວນວ່າທໍ່ເຮົາແລ່ນໄປຫາໂຮງງານ ເຮົາແລ່ນໄປຫາອຸງ ກໍຄືເຮົາຮັບຜິດຊອບເນາະ ແລ້ວກໍສາຍໄຟເນາະ ເຮົາຮັບຜິດຊອບເອງຫັ້ນນະ. ກະເຮົາກໍໄດ້ເອົາເງິນສ່ວນທີ່ເຫຼືອຫັ້ນມານຳໃຊ້ໃນສ່ວນນີ້ເນາະ. ກະບ່າວລີກໍບໍ່ຮູ້ຈະຕອບບຸນແທນຄຸນເພິ່ນແນວໃດ ພໍ່ແມ່ພີ່ນ້ອງ ດ້ວຍຄວາມຮັກຄວາມແພງທີ່ເພິ່ນເມດຕາກະລຸນາຕໍ່ບ່າວລີຫັ້ນນະ. ບ່າວລີກໍຕ້ອງຂໍຂອບມຸກຂອບໃຈເນາະ ທາງແມ່ທີ່ຢູ່ທາງໄກບໍ່ປະສົງອອກນາມເນາະ ແລ້ວກະແມ່ຈັນແດງ ບໍລິບູນ ຢູ່ທາງການາດາເນາະ ທີ່ເພິ່ນເອັນດູສົງສານ ແລ້ວກະສະໜັບສະໜູນ ຫຼືວ່າຊັບພອດບ່າວລີ ໃຫ້ມີອາຊີບທີ່ໝັ້ນຄົງຫັ້ນນະ ໃຫ້ມີວຽກເຮັດງານທຳກໍວ່າໄດ້ ພໍ່ແມ່ພີ່ນ້ອງ. ອີກຢ່າງຕອນນີ້ບ່າວລີກໍລ້ຽງອີກຫົກຊີວິດ ພໍ່ແມ່ພີ່ນ້ອງເນາະ ທີ່ຂຶ້ນກັບບ່າວລີຄອຍເບິ່ງແຍງດູແລເນາະ. ໜຶ່ງມາກໍຄື ຕອນນີ້ບ່າວລີມີພະນັກງານຢູ່ທີ່ສີ່ຄົນເນາະ ສີ່ຄົນດ້ວຍກັນ ກໍຄືມີນ້ອງເມັກ ນ້ອງເລີດ ແລ້ວກໍມີໝູ່ນ້ອງເມັກ ນ້ອງເລີດອີກສອງຄົນທີ່ເຂົ້າມາເນາະ ແລ້ວກໍມີທັງພີ່ອ້າຍຂອງບ່າວລີ ແລ້ວກໍມີທັງເມຍຂອງພີ່ອ້າຍບ່າວລີນຳຫັ້ນນະ. ບ່າວລີກໍຕ້ອງໄດ້ເບິ່ງແຍງເພິ່ນເນາະ ເພາະວ່າເພິ່ນມາເຮັດວຽກຊ່ວຍບ່າວລີຫັ້ນນະ. ເພາະວ່າຖ້າຫາກບ່າວລີຈະເຮັດຜູ້ດຽວມັນກໍບໍ່ໄຫວ ພໍ່ແມ່ພີ່ນ້ອງເນາະ. ໜຶ່ງມາວຽກກໍຄືໄປສົ່ງນ້ຳ ອັດນ້ຳ ລ້າງຕຸກເນາະ ກໍຄືຕ້ອງໄດ້ເອົາຄົນມາຊ່ວຍເນາະ ຖ້າບໍ່ຊັ້ນກໍບໍ່ໄຫວແທ້ໆ ພໍ່ແມ່ພີ່ນ້ອງເອີຍເນາະ. ກະບ່າວລີກໍຂໍຂອບມຸກຂອບໃຈເດີ ທາງແມ່ທັງສອງທ່ານເນາະ ທີ່ຊ່ວຍເຫຼືອບ່າວລີໃນຍາມທີ່ບ່າວລີຕັນເນາະ ບໍ່ມີທາງອອກຫັ້ນນະ ໃນຍາມທີ່ບ່າວລີຈົນຕາແຈ ກະຍື່ນມືເຂົ້າມາຊ່ວຍເນາະ. ບ່າວລີກະຂໍຂອບມຸກຂອບໃຈ ຂໍຂອບບຸນຂອບຄຸນ ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ບໍ່ວ່າທ່ານຈະເຮັດສິ່ງໃດ ກະທຳສິ່ງໃດຢູ່ໃນນະຕອນນີ້ເນາະ ກະຂໍໃຫ້ເພິ່ນປະສົບພົບພໍ້ແຕ່ຜົນສຳເລັດທຸກປະການເນາະ. ທີ່ສຳຄັນກະຂໍໃຫ້ຄົນໃນຄອບຄົວຂອງເພິ່ນເນາະ ຈົ່ງມີສຸຂະພາບແຂງແຮງ ຈະເລີນກ້າວໜ້າໃນໜ້າທີ່ການງານທຸກປະການເນາະ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ບ່າວລີກະດີໃຈຫຼາຍທີ່ເພິ່ນຊ່ວຍບ່າວລີເຂົ້າມາເນາະ ຈົນຫາຄຳປຽບເປີຍບໍ່ໄດ້ເລີຍແຫຼະ ເພາະວ່າມັນເປັນເງິນທີ່ວ່າ ໂອ້ ມະຫາສານ ພໍ່ແມ່ພີ່ນ້ອງ. ຖ້າຕີເປັນເງິນກີບເນາະ ທີ່ເພິ່ນຊ່ວຍບ່າວລີມາໃນຄັ້ງນີ້ເນາະ ກະປະມານ 40 ລ້ານກີບເນາະ ຕົກເປັນເງິນບາດກະຄືດັ່ງທີ່ບ່າວລີໄດ້ຄູນໄປ 60,000 ກວ່າບາດເນາະ. ແລ້ວກະເງິນດອນກະຕົກຢູ່ທີ່ 1,900 ດອນເນາະ ກະຖືວ່າເປັນເງິນມະຫາສານ ພໍ່ແມ່ພີ່ນ້ອງ. ກໍດ້ວຍຄວາມຮັກຄວາມແພງ ຄວາມອົບເອື້ອອາລີ ຄວາມປານີຂອງເພິ່ນ ອີ່ດູສົງສານບ່າວລີເນາະ ຢາກໃຫ້ບ່າວລີມີວຽກເຮັດງານທຳຫັ້ນແຫຼະ ເພິ່ນກໍຈຶ່ງໄດ້ຍື່ນມືເຂົ້າມາຊ່ວຍເນາະ. ບ່າວລີກໍຂໍສັນຍາວ່າຈະເຮັດໜ້າທີ່ຢູ່ບ່ອນນີ້ໃຫ້ມັນດີທີ່ສຸດ ເພື່ອວ່າບ່າວລີຈະມີລາຍຮັບທີ່ມັນໝັ້ນຄົງ ແລ້ວກໍຈະໄດ້ເບິ່ງແຍງຜູ້ທີ່ທຸກຍາກປາກໝອງຕໍ່ໄປຫັ້ນນະ. ຜູ້ທີ່ບໍ່ມີວຽກເຮັດງານທຳ ບ່າວລີກໍຈອງດຶງມາເຮັດວຽກນຳບ່າວລີເນາະ ເຮັດນຳກັນຫຼາຍຄົນ. ສະແດງວ່າບ່າວລີກັບຜູ້ໃຫຍ່ໃຈບຸນກໍໄດ້ຊ່ວຍເຫຼືອຫຼາຍໆຄົນໃນຕໍ່ໄປເນາະ ພໍ່ແມ່ພີ່ນ້ອງ. ກະໂອເຄ ສຳລັບຄລິບນີ້ບ່າວລີກະຂໍຂອບມຸກຂອບໃຈທຸກທ່ານທີ່ເຂົ້າມາໃຫ້ກຳລັງໃຈບ່າວລີເນາະ ຕັ້ງແຕ່ຕົ້ນຈົນຈົບ. ຂໍໃຫ້ທຸກທ່ານຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍທັງສຸຂະພາບ ລ່ຳລວຍທັງເງິນທອງເນາະ. ສຳລັບຄລິບນີ້ບ່າວລີກະຕື່ນຕັນໃຈຫຼາຍ ພໍ່ແມ່ພີ່ນ້ອງເນາະ ຕື່ນຕັນໃຈອີ່ຫຼີເລີຍເນາະ. ສຳລັບຄລິບນີ້ບ່າວລີຂໍຕົວລາໄປກ່ອນເດີ ພໍ່ແມ່ພີ່ນ້ອງເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ສຳລັບຄລິບນີ້ບ່າວລີກໍຂໍຕົວລາໄປກ່ອນເດີ ພໍ່ແມ່ພີ່ນ້ອງ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ບ່າວລີຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສະບາຍດີ.